ມັນຕົກຢູ່ເກືອບ 30 ລ້ານ. ໂດຍ ກຳລັງນີ້ແຫຼະ ວ່າພີ່ນ້ອງເພິ່ນວ່າເພິ່ນ ອີຫຍັງຫັ້ນນະ ມີດ ອົດໄດ້ແລ້ວ ມີດຂ້ອຍຄັກໆ ຕົງນີ້ຫັ້ນນະ. ເອີ ເກັບໄວ້ກໍດີຄືກັນ. ອໍ ເວົ້າວ່າຊິມາຝາກຂ້ອຍ ຂ້ອຍບອກວ່າເກັບໄວ້ ເກັບໄວ້ກໍດີຄືກັນ ແຕ່ວ່າບໍ່ໄດ້ ເພິ່ນວ່າ. ເອົາເນາະ ບໍ່ຮອດແຕ່ແລກ. ສະບາຍດີເດີພີ່ນ້ອງເດີ. ໂດຍ. ໂອ້ ມື້ແລກ ມື້ອັນນັ້ນເລີຍພີ່ນ້ອງເອີຍ ມາຢ້ຽມລຸງເຮີ. ຍັງບໍ່ໄດ້ມີຄົບຖ້ວນຫຍັງໃດ ບໍ່ໄດ້ມີຫຍັງໃດ ມີແຕ່ ໂດຍ ສ່ຳນີ້ແຫຼະ. ໃຊ້ສຸມໄຟໃສ່ໄດ້ຫຼືເປົ່າ? ເອົາໄຟໃສ່ໄດ້ເນາະ. ໂອ້ຍ ໃຊ້ຟືນບໍ່ເດ ທາງພີ້ ພົດພັງໆ ນະບາດນີ້. ສັບຮຽບຮ້ອຍບໍ່? ສັບຮຽບຮ້ອຍແລ້ວ ບໍ່ໄດ້ເອີຍ ຂ້ອຍເຮັດຄັກໆ ເລີຍ. ມີແຕ່ວ່າຊິທາ ມຸມເກົ່າມຸມເດີມອີກແລ້ວພີ່ນ້ອງເອີຍ. ໝູ່ພວກເພິ່ນເມືອບ້ານເມືອຊ່ອງໝົດແລ້ວ ເຫຼືອແຕ່ລຸງນີ້ແຫຼະບໍ່ໄດ້ເມືອຫາລູກຫາເມຍເນາະພີ່ນ້ອງເນາະ. ໂທເມືອຫາເມຍ ເມຍກໍບອກວ່າ ບໍ່ມາກໍໄດ້ປ້າເອີຍ ວ່າຊັ້ນວ່າ. ມາກໍຄືເກົ່າ ວ່າຊັ້ນວ່າ. ຈັກຊິມາເຮັດຫຍັງ ມາກໍບໍ່ໄດ້ໄປໃສ ເງິນທອງກໍບໍ່ມີ ເຮືອນຢູ່ຊານກໍ ແຕ່ມາກໍເຈົ້າບໍ່ຢາກອອກໄປຫັ້ນໄປນີ້ ວ່າຊັ້ນວ່າ. ເພາະເງິນມັນບໍ່ມີແຫຼະ ເຮົາບໍ່ຢາກໄປໃສພີ່ນ້ອງເອີຍເນາະ. ມັນບໍ່ມີເງິນພາລູກພາເມຍໄປຫັ້ນໄປນີ້ ກໍເລີຍບໍ່ເມືອດີກວ່າ. ກັບອີກຢ່າງກໍແຕ່ລະປີແຕ່ລະໃດກໍບໍ່ເຄີຍວ່າຫວານກັນດອກພີ່ນ້ອງເນາະ ນະ. ຮັກກໍຮັກຊຸມື້ແຫຼະ ເມຍກໍໄດ້ ເຮັດໄດ້ຊັ້ນມັນ ນີ້ກໍຕາມນັ້ນແຫຼະ ເພິ່ນບໍ່ໃຫ້ເມືອ ກໍລຸງກໍບໍ່ຢາກເມືອເອງແດ່ນັ້ນແຫຼະພີ່ນ້ອງເນາະ. ແຍກກັນຢູ່ ຫາເງິນ ແຍກກັນຫາເງິນຢູ່ເນາະ. ມື້ເຮືອນມື້ຊານກໍເຂົ້າເຮືອນກໍບໍ່ຢາກອອກອີກແລ້ວ ເຫັນໜ້າລູກສາວກໍບໍ່ຢາກ ອັນວ່າ ອອກຈາກເຮືອນຈາກຊານອີກແລ້ວ ລຸງກໍໄດ້. ຈຸໄຟ ພໍດີວ່າບ່າວໄລເພິ່ນ ອັນວ່າຊື້ເປັດມາໃຫ້ຕົ້ມ ຈຸໄຟຕົ້ມເປັດກ່ອນພີ່ນ້ອງເອີຍເນາະ. ໂດຍ ນີ້ແຫຼະ ໄປແລ້ວນະ. ຟືນກໍຊິເບິດລະ. ນີ້ລະ ຊິຕົ້ມເປັດເນາະພີ່ນ້ອງ ຕົ້ມເປັດແຊບໆ ສູ່ກິນ ນີ້ກໍໄດ້. ເອົາ ພີ່ນ້ອງເອີຍ ກາບສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກໍຕ່າງປະເທດນະພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເຫີມ Channel ພີ່ນ້ອງເນາະ. ຄືເກົ່າຄືເດີມ ມາເປັນໝູ່ເປັນພວກກັນແດ່ພີ່ນ້ອງເນາະ. ຜູ້ໃດບໍ່ໄດ້ໄປທາງໃດ ອັນຜູ້ໃດບໍ່ໄດ້ພາຄອບພາຄົວ ພາລູກພາເມຍໄປຫຼິ້ນໄປແອ່ນ ວັນວາເລນທາຍປີນີ້ກະບໍ່ໄດ້ເມືອບ້ານຊ້ຳພີ່ນ້ອງເອີຍ. ລຸງກໍໄດ້ຢູ່ເຊໂປນ ທາງທີມງານເພິ່ນ ທາງບໍ່ບຸນວັດປ່າເພິ່ນເມືອ ເພິ່ນວ່າ ໂອ້ ບໍ່ເມືອບໍ່ໄດ້ດອກລຸງເຫີມເອີຍ ເພິ່ນວ່າ ປີໜຶ່ງມີເທື່ອໜຶ່ງ ເພິ່ນວ່າ. ເພິ່ນຍັງຫວານຍັງແຫວວກັນຢູ່ ກັບເມືອກໍບໍ່ເປັນຫຍັງເນາະພີ່ເນາະ. ລຸງບໍ່ໄດ້ເມືອ ກໍສູ້ໆ ເພາະວ່າທາງແມ່ນ້ອງເນເນ່ລາວກໍບໍ່ຢາກໃຫ້ເມືອແດ່ ເພາະວ່າມັນ ອັນເລື່ອງປັດໄຈ ເລື່ອງເງິນເລື່ອງທອງນີ້ແຫຼະ ພີ່ນ້ອງເອີຍ ມັນບໍ່ມີ ມັນມີບໍ່ຫຼາຍ ກໍເລີຍຢູ່ກ່ອນ ຢູ່ນີ້ແຫຼະພີ່ນ້ອງເນາະ ຢູ່ບ້ານເຮົານີ້ແຫຼະ ສ່ຳເຮືອນຕົວເອງເດ້ ບາດນີ້ເຊົ່າເປັນຫຼັງເລີຍເດ້ເນາະ. ເຮົາຢາກເຮັດຫຍັງກະເຮັດ ຄະແນນວ່າບໍ່ໄປເດືອດຮ້ອນຊາວບ້ານຊາວເມືອງເພິ່ນໄດ້ເນາະ. ເຮົາກະມາອາໄສຢູ່ ອາໄສພັກອາໄສເຊົາ ຮອດເວລາກະອາບນ້ຳນອນເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. ເຮັດແນວໃດຊັ້ນນະ ໄດ້ເລີຍລະ ນີ້ກໍໄດ້ເນາະ. ເບິ່ງໄປຫາລ້າງຖ້ວຍລ້າງແຄ່ກ່ອນ ຢູ່ຜູ້ດຽວພີ່ນ້ອງເອີຍ. ເພິ່ນໄດ້ຂອງແຊບມາໃຫ້ແຕ່ງກິນວ່າຊັ້ນວ່າ ບ່າວໄລ່ເນາະພີ່ນ້ອງເນາະ ກັບນ້ອງນິວ. ນີ້ ອ່ະ ແມ່ນຫຍັງວະຕິພີ່ນ້ອງ ເບິ່ງ ປາໂທ້ ໂອ້ໂຫ ໂຕບັກໃຫຍ່ເລີຍພີ່ນ້ອງເອີຍເນາະ. ເປັດພີ່ນ້ອງເອີຍ ໂອ້ ຕຸ້ຍດີເນາະ ຕຸ້ຍຄັກອີ່ຫຼີ ຄັກໆເນາະ. ເບິ່ງ ມາຄົວອັນກິນນຳກັນ. ມາອັນວ່າເຮັດເປັດ ເປັນຫົວທາບີ ບີທາຫົວ ຫຼື ຫົວທາບີ ອັນດຽວກັນບໍ່ລະພີ່ນ້ອງເນາະ. ມາແຕ່ງກິນນຳກັນ. ໂອ້ຍ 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 ໂອ້ຍ. ບໍ່ຮູ້ວ່າໃຜຢູ່ແດ່ພີ່ນ້ອງເອີຍ ທາງພີ້ເນາະ ຢູ່ທາງອັນວ່າເຊໂປນນີ້. ແຕ່ທີ່ແນ່ກໍຄືມີນ້ອງນິວ ບ່າວໄລ ແລ້ວກະລຸງ ອາຈານລາວນີ້ບໍ່ຮູ້ວ່າລາວກັບໄດ້ບໍ່ພີ່ນ້ອງເນາະ. ລຸງກໍຍັງບໍ່ໄດ້ຮູ້ວ່າລາວກັບ ຍັງໄປໂທຫາອາຈານຢູ່ນີ້. ໃຫ້ມາກິນອັນນີ້ ພໍ່ນ້ອງໄຊເພິ່ນຢາກມາຫຼິ້ນນຳບ່າວບຸນຄົງ. ລຸງກໍວ່າມາໂລດແຫຼະ ວ່າມາຊ່ອຍຄົວເປັດແດ່ວ່າ. ຮູ້ວ່າເພິ່ນເຮັດແບບໃດ. ຄັ້ງແລກເດ້ພີ່ນ້ອງເອີຍ ນີ້ເດ້ ຄັ້ງແລກຂອງລຸງເຮີມນະພີ່ນ້ອງເອີຍ. ຄັນອອກມາບໍ່ດີກໍຢ່າວ່າກັນໄດ໋ໂຕນີ້ນະ. ປາ ໜັງເປັດແມ ມັນນີ້ດີເນາະ. ລຸງກໍບໍ່ເຄີຍເລືອກເປັດນີ້ ຍອມຮັບຢູ່ພີ່ນ້ອງເອີຍ. ຄັນເຮົາບໍ່ເຄີຍ ເຮົາກໍວ່າບໍ່ເຄີຍເດ້. ປົກກະຕິກະໄປກິນກັບທີມງານ ກໍມີແຕ່ທີມງານເປັນຄົນເຮັດ ບ່າວຍາວ ສ່ວນຫຼາຍນ້ອງນິວ ບ່າວໄລນະ ເພິ່ນເປັນຄົນເຮັດເລື້ອຍ. ແຕ່ລຸງນີ້ບອກໄວ້ກ່ອນເດ້ພີ່ນ້ອງເອີຍເນາະ ວ່າຢ້ານມັນອອກມາບໍ່ດີເດ້ ຢ້ານນ້ອງນຸ່ງເພິ່ນຕິຫັ້ນນະ. ເອົາເນາະພີ່ນ້ອງ ໄດ້ເປັດ ມື້ນີ້ໄດ້ເປັດພີ່ນ້ອງເອີຍ ໄດ້ເປັດມາສູ່ພີ່ສູ່ນ້ອງກິນ. ເນາະ ເບິ່ງ ແລະ ຊິຄົວເປັດກ່ອນ. ແມ່ນ້ອງນີເນ່ກະຂ້າມໄປຝັ່ງໄທພີ່ນ້ອງເອີຍ ໄປຝັ່ງໄທກັບນ້ອງຢູລິກັບບອລລີ. ເພິ່ນມີລົດໃຫຍ່ ເພິ່ນພາລູກພາຫຼານໄປທ່ຽວ ພາປ້າ ພາເມຍໄປທ່ຽວ. ລຸງເມືອກໍຄືເກົ່າແຫຼະ ບໍ່ມີລົດໃຫຍ່ ຕົວໃຫຍ່ບໍ່ມີແຫຼະ ເຮົາກໍເລີຍບໍ່ເມືອ ກໍຍັງບໍ່ໄດ້ໄປໃສວ່າ ກໍເລີຍບໍ່ເມືອ. ເມຍກໍວ່າບໍ່ມາກໍຢ່າພໍ່ເອີຍ ວ່າມາກໍບໍ່ໄດ້ໄປໃສດອກເຈົ້ານະ ວ່າຊັ້ນວ່າ ເຮັດວຽກເຮັດງານຢູ່ພຸ້ນແຫຼະ ມັນ ອັນວ່າ ຊິອັນວ່າເປັນຕາ ແຕ່ເງິນນັ້ນວ່າຄ່າໂຄສະນາ ພໍໄດ້ໃຫ້ລູກຊື້ເຂົ້າຕົ້ມຂະໜົມກິນ ວ່າຊັ້ນວ່າເນາະ. ພີ່ນ້ອງບາງຄູ່ບາງຄົນກະເພິ່ນຄອມເມັນເຂົ້າມາວ່າ ໂອ້ຍ ລຸງເຮີມເອີຍ ວ່າຊັ້ນ ແມ່ນເລີກກັບເມຍອີ່ຫຼີບໍ່ຈັກ ຜິດກັນອີ່ຫຼີບໍ່ຈັກ ວ່າຊັ້ນວ່າ. ຊິວ່າແນວໃດເນາະ ພີ່ນ້ອງເນາະ ແຍກກັນຢູ່ຫັ້ນແຫຼະ ພີ່ນ້ອງເອີຍ. ເຮົາຢູ່ນຳກັນກະມັນບໍ່ມີເງິນທອງໃຊ້ ຢູ່ໄປກະເບິດເງິນເບິດທອງ ແຍກກັນຢູ່ກະໄຄແນ່ ຫາເງິນຫາທອງເນາະ ພີ່ນ້ອງເນາະ. ໂດຍ ເພິ່ນກໍຢູ່ພຸ້ນ ລຸງກໍຢູ່ພີ້. ປອກໜັງເປັດນີ້ກໍປອກຍາກຕົວເດ້ ພີ່ນ້ອງເອີຍ ຄັນປອກບໍ່ເປັນນີ້ກໍໄດ້ເນາະ. ເບິ່ງ ມັນອີ່ຫຼໍເປັດຕົວນີ້ ພິລຶກ ພີ່ນ້ອງເອີຍເນາະ. ເອົາ ເພິ່ນຄົງ ພໍ່ນ້ອງໄຊວ່າຊິມາຫຼິ້ນນຳມື້ແລງນີ້ວ່າຊັ້ນວ່າ ມາຫຼິ້ນນຳແດ່ເດີ ວ່າເພິ່ນຄົງເອີຍວ່າ ພໍມີໝູ່ປາກໝູ່ເວົ້າວ່າ ແຕ່ວ່າລາວຊິແວະມາ ເຂົ້າມາຢູ່ ເຫັນວ່າ ຊິໄປຫຼິ້ນລຸງເດີ ເຫັນວ່າ ດຽວຊິໂທຫາລາວກ່ອນ ພີ່ນ້ອງເອີຍ ໂຈະໆ ກ່ອນເນາະ ພີ່ນ້ອງເນາະ ດຽວໂທຫາບ່າວບຸນຄົງກ່ອນ ໂທຫາບ່າວບຸນຄົງເພິ່ນກ່ອນ. ພັກແລ້ວໆ ພີ່ນ້ອງເອີຍ ແລ້ວເປັນທີ່ຮຽບຮ້ອຍແລ້ວໂຕນີ້ ໝໍ້ກຳລັງຊິເດືອດ ເບິ່ງ ຕົ້ມເປັດກ່ອນ ນີ້ ໃສ່ລົງໄປເນາະ ເບິ່ງ ໂຕນີ້ນີ້ ໜັງເປັດ ພີ່ນ້ອງເອີຍ ໜັງເປັດ ນ້ຳມັນຫຼາຍຂະໜາດໃດ ໜັງເປັດນີ້ ອັນນີ້ນີ້ ບໍ່ຖິ້ມເດ້ພີ່ນ້ອງ ເອົາໄວ້ຫຍັງເຮັດ ຮູ້ບໍ່ພີ່ນ້ອງເອີຍ? ເອົາໄວ້ອັນວ່າ ເອົາໄວ້ເຮັດນ້ຳມັນ ທາປັ່ນເຂົ້າຈີ່ ໂອ້ຍ ສຸດຍອດແລ້ວພີ່ນ້ອງເອີຍເນາະ ຄັກປານຫຍັງແລ້ວ ນ້ຳມັນເປັດນີ້ ພີ່ນ້ອງເຄີຍບໍ່ພີ່ນ້ອງ? ນ້ຳມັນເປັດ ນ້ຳມັນໄກ່ ເຮົາເອົາໄວ້ອັນວ່າ ທາປັ່ນເຂົ້າຈີ່ ຕີໃສ່ອັນໄຂ່ທາ ແລ້ວເອົານ້ຳມັນເປັດທາ ໂອ້ຍ ຂໍໂທດຂໍອະໄພຫຼາຍໆ ເອົານ້ຳມັນເປັດ ນ້ຳມັນໄກ່ທາ ພີ່ນ້ອງເອີຍ ສຸດຍອດເລີຍແຫຼະ. ເລື່ອງເຂົ້າຈີ່ນີ້ເດ້ພີ່ນ້ອງເອີຍ ເຂົ້າຈີ່ນີ້ນ້ຳມັນເປັດ ຈຽວນ້ຳມັນເປັດທາ ບໍ່ຈຽວກະຄືເປັນຕອນແບບນີ້ ເຂົ້າຈີ່ຮ້ອນໆນີ້ ຖູໃສ່ເລີຍພີ່ນ້ອງເນາະ ຖູໃສ່ເຂົ້າເລີຍ ຖູມັນກະຊິລະລາຍເອງມັນດອກ ພໍຖູໃສ່ແລ້ວມັນຊິລະລາຍເອງມັນ. ນີ້ ເບິ່ງກ່ອນ ນີ້ ບີໄວ້ທາຫົວພີ່ນ້ອງເອີຍເນາະ. ນີ້ກໍຫັ່ນ ຫັ່ນແລ້ວກໍໄປຂົ້ວໃສ່ເກືອ ໃສ່ແປ້ງນົວ ໃສ່ອັນວ່າລົດດີ. ມາເຮັດເລືອດແປງວ່າຊັ້ນວ່າ. ລຸງກໍບໍ່ເຄີຍເຮັດເດ້ພີ່ນ້ອງ ເລືອດແປງເປັດນີ້. ນີ້ກໍຊິເປັນເທື່ອແລກເດ້ ແບບວ່າຄົວໃຫ້ໝູ່ນະໄດ້ຢູ່ ແຕ່ປະສົມນີ້ຕິ ປະສົມເລືອດນີ້ກັບນ້ຳ ເພິ່ນວ່າເລືອດແປງນີ້ ຈັກຊິປະສົມຈັ່ງໃດ. ພີ່ນ້ອງ ບ່າວບຸນຄົງມາ ພີ່ນ້ອງເອີຍເນາະ ຈັກໜ້ອຍເຂົາເວົ້າໄລ່ເພິ່ນມາ ທີມງານມາ ກໍຊິເຫຼືອແຕ່ນ້ອງນິວ ແລ້ວກໍລຸງເຮີມ ແລ້ວກໍບ່າວໄລ່ ພີ່ນ້ອງເອີຍ. ສ່ຳນີ້ແຫຼະທີມງານນະ ເພາະວ່າທີ່ເຫຼືອເມືອບ້ານໝົດເລີຍ. ພີ່ນ້ອງບາງຄົນກໍຊິວ່າ ລຸງເຮີມຄືບໍ່ເມືອບ້ານ ໝູ່ພວກເຂົາເຈົ້າຄືເມືອບ້ານເບິດທຸກຄົນ. ຄືຫຼັກໆເລີຍເດີພີ່ນ້ອງເດີ ລຸງນະບໍ່ໄດ້ຄ່ອຍເຮັດວຽກແຕ່ດົນນະ ແຕ່ກະເລື່ອງປັດໄຈ ເລື່ອງເງິນເລື່ອງທອງນີ້ແຫຼະພີ່ນ້ອງເອີຍເນາະ ເຮົາກະບໍ່ມີ ແລ້ວກະຂຶ້ນເມືອເທື່ອໜຶ່ງກະເຕີມລົດ ນ້ຳມັນລົດໃຫຍ່ນີ້ກະ ກັບບ່າວບຸນນີ້ກະເທື່ອໜຶ່ງ 500,000 600,000 ພຸ້ນເດ້ພີ່ນ້ອງເອີຍ. ເຕີມນ້ຳມັນລົດນີ້ກະໄປກັບນີ້ ສະເພາະລົງໄປນີ້ກະ ອ້າວ ຕີຊະເຕີມລ້ານໜຶ່ງເນາະ ເຕີມລ້ານໜຶ່ງ ບັດລົງໄປບັດຂຶ້ນມາອີກກໍຕ້ອງເຕີມອີກ ບໍ່ຕ່ຳກວ່າ 2-3 ແສນຫັ້ນນະພີ່ນ້ອງ. ມັນກະຄົນໜຶ່ງກະ ສົມມຸດວ່າເຕີມລ້ານປາຍ ສົມມຸດວ່າເຕີມ 2,500 3,000 ຊີ້ ກະຖືກຄົນລະ 1,500 ແຫຼະ. ຄັນວ່າເຮົາບໍ່ເມືອ ບັດເຮົາຕັດໂຕນີ້ອອກຫັ້ນນະພີ່ນ້ອງ ຕັດຄ່ານ້ຳມັນລົດນ້ຳມັນລາງອອກ ບັດມັນກະຍັງຊິພໍໄດ້ຊື້ເຂົ້າຊື້ນ້ຳກິນແດ່ນະພີ່ນ້ອງເນາະ. ທາງແມ່ນ້ອງເນເນ່ບັດວ່າ ພໍ່ມາກະບໍ່ໄດ້ໄປໃສກະບໍ່ມາກະໄດ້ ເພິ່ນບໍ່ເປັນຫຍັງດອກພໍ່ເອີຍ ເພິ່ນວ່າ ເຮົາເຂົ້າໃຈກັນກະພໍລະ ເພິ່ນວ່າ ຮັກແພງກັນ. ມື້ນີ້ນ້ອງເພິ່ນກະໄປທ່ຽວພີ່ນ້ອງເອີຍ ມຸກດາຫານ ໄປເບິ່ງສວນສັດ ນ້ອງເນເນ່ກະໄດ້ກັບແມ່ເພິ່ນ ເພິ່ນໂທມາບອກແລ້ວນະພີ່ນ້ອງເນາະ. ຄືລຸງກັບປ້ານີ້ບໍ່ໄດ້ຄ່ອຍຖຽງຄ່ອຍຮ້າຍກັນດອກພີ່ນ້ອງເອີຍ ເວົ້າຈາກໃຈເລີຍ. ຄືມື້ນັ້ນລາວນີ້ກະຄືເປັນຄອນເທັນຊື່ໆດອກ ວ່າງ່າຍຊະເນາະ ເປັນຄອນເທັນຊື່ໆແຫຼະ. ຄັນວ່າພີ່ນ້ອງບາງຄົນກະ ໂອ້ຍ ເຂົ້າໃຈຜິດວ່າແມ່ນອີ່ຫຼີບໍ່ຫັ້ນນະພີ່ນ້ອງເນາະ. ກະຖາມແຍກກັນຢູ່ອີ່ຫຼີບໍ່ລຸງເຮີມ ກະແມ່ນອີ່ຫຼີພີ່ນ້ອງເອີຍ ກະແຍກກັນຢູ່ອີ່ຫຼີຫັ້ນແຫຼະ. ກະແຍກກັນຢູ່ອີ່ຫຼີກັບແມ່ນ້ອງເນເນ່ນະ ແຍກກັນຊີ້ແຫຼະ. ກະຄືເຮົາຢູ່ພີ້ເນາະ ເພິ່ນກະຢູ່ເຮືອນ ມີຫຍັງກະມີແຕ່ວ່າໂທຫາກັນ ເຈັບໄຂ້ໄດ້ພະຍາດຈັ່ງອັນວ່າກັນເນາະພີ່ເນາະ ລົງໄປດູແລກັນ. ມີແຕ່ວ່າເພິ່ນຢູ່ພຸ້ນກັບລູກ ລຸງກະບໍ່ໄດ້ເຮັດວຽກເຕັມທີ່ນີ້ມາກະຫຼາຍເດືອນແດ່ພີ່ນ້ອງເອີຍເນາະ ມີຂາດໆ ຢຸດໆ ຢຸດໆ ຂາດໆ ຄືເຮົາເບິດກຳລັງໃຈຫັ້ນແຫຼະ ເວົ້າງ່າຍໆຊະ ໄປພີ່ນ້ອງ ໄປເວົ້າຈັ່ງຊີ້ຊະ ແບບວ່າເຮົາເບິດກຳລັງໃຈ ຄືເຮົາເບິດກຳລັງໃຈ ມັນເມື່ອຍຫັ້ນນະພີ່ນ້ອງເນາະ ມັນບໍ່ຢາກສູ້ຕໍ່ ມັນເຮັດໄປແລ້ວມັນແບບວ່າ ສະຖານະການການເງິນການຄຳເຮົານີ້ ມັນບໍ່ເອື້ອອຳນວຍນະພີ່ນ້ອງ ເຮັດໄປແບບມັນຂາດທຶນຕະຫຼອດ ຕະຫຼອດ ຕະຫຼອດ. ແມ່ນ້ອງເນເນ່ກໍວ່າໃຫ້ສູ້ ສູ້ໄປໂລດ ເງິນກໍໄດ້ມາຈາກຢູທູບນີ້ແຫຼະ ວ່າຊັ້ນວ່າ ຄັນຄືນໄປກໍບໍ່ເປັນຫຍັງດອກ. ຕະກີ້ມັນ ເວົ້າຂໍໂທດນຳ ຕະກີ້ຈາກໄດ້ 100% ເນາະ ມັນມາເຫຼືອຢູ່ 25 ບາງເດືອນເຫຼືອ 20% ຊີ້ນະພີ່ນ້ອງເນາະ. ມັນກໍທໍ້ຈິດໃຈນະພີ່ນ້ອງ ແບບວ່າ ຄືເວົ້າຂໍໂທດນຳເດີພີ່ນ້ອງເນາະ ສະເພາະເຮັດຊ່ວຍເຫຼືອນີ້ ເດືອນໜຶ່ງນີ້ ຄັນວ່າໃຊ້ເງິນເດືອນໜຶ່ງ 40,000 ບາດນີ້ ຖືວ່າໂອເຄເລີຍແຫຼະພີ່ນ້ອງເອີຍເນາະ. ອັນນີ້ບັດເດືອນໜຶ່ງ ບາງເດືອນນະພີ່ນ້ອງເນາະ ໃຊ້ຫຼາຍກວ່າຫັ້ນອີກ ໃຊ້ຫຼາຍກວ່າ 40,000 ອີກນະພີ່ນ້ອງ. ຖືວ່າຖືກ ໃຊ້ມື້ລະພັນຊະ ເອົາ ສົມມຸດວ່າໃຊ້ມື້ລະພັນຊະ ກໍຖືວ່າຢູ່ໄດ້ ຄັນໃຊ້ມື້ລະພັນໄດ້ນະພີ່ນ້ອງເອີຍ ໃຊ້ມື້ລະ 1,000 ບາດໄດ້ນີ້. ແຕ່ວ່າມັນຂອງຝາກຂອງຕ້ອນ ຂອງຢູ່ຂອງກິນ ຫ້ອງພັກຫ້ອງເຊົ່າ ມັນຫຼາຍເບິດທຸກຢ່າງນະ ມັນກວ່າມື້ລະ 1,000 ບາດ ກວ່າມື້ລະ 1,000 ບາດ ແລ້ວບັດທີນີ້ນະ ເຮົາຫາເງິນເດືອນໜຶ່ງນີ້ໄດ້ 20,000 22,000 23,000 ມາໄລ່ເບິ່ງແລ້ວຂາດ ຈົກທຶນຕົວເອງໄປໃຊ້ນີ້ ເດືອນໜຶ່ງ 4-5 ໝື່ນບາດ ເງິນອັນຄ່າໂຄສະນາເຂົ້າມາໃນຊ່ອງ 20,000 22,000 23,000 ບັດໄລ່ເງິນທີ່ຈ່າຍໄປແລ້ວ 40,000 50,000 ບາດ ມັນຂາດທຶນເດືອນໜຶ່ງ 30,000 40,000 ບາດ ກໍໄດ້ຢູ່ ໄດ້ກໍໄດ້ບຸນຫັ້ນແຫຼະ ໄດ້ບຸນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າບຸນກັບເງິນກັບທອງມັນກໍຕ້ອງຄວບຄູ່ກັນໄປນະພີ່ນ້ອງເນາະ. ລຸງເຮັດສູ້ມາຫຼາຍເດືອນນະ ຕັ້ງແຕ່ກ່ອນຂາຍລົດ ອັນວ່າອັນເງິນເດືອນຢູທູບນີ້ເດືອນໜຶ່ງ 20,000 21,000 22,000 ນີ້ ຕະຫຼອດມາເລີຍ ບໍ່ເຄີຍໄດ້ແບບຫຼາຍນະພີ່ນ້ອງ ຂາດທຶນມາຕະຫຼອດ ຕະຫຼອດ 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 ມັນກໍເລີຍທໍ້ ທໍ້ກໍເລີຍຢາກຢຸດ ຢາກຢູ່ເຮືອນຊື່ໆ ບໍ່ຢາກໄປໃສ. ຄັນອອກຈາກເຮືອນມັນເສຍເງິນມື້ລະພັນປາຍ ລາຍໄດ້ເຂົ້າມາມື້ໜຶ່ງ 600-700 ຄ່າໂຄສະນາ ຄ່າ 200-300 ບາດ ບາງມື້ກໍໄດ້ ມັນທໍ້ ມັນຖອຍແຫຼະ ກໍເລີຍອັນນີ້ເນາະ ລຸງກໍເລີຍວ່າຕັດສິນໃຈເຮັດແຜນໃໝ່ເລີຍ. ຄັນຊິສູ້ຕໍ່ກໍຄືຕ້ອງຫາເຊົ່າບ້ານເປັນຫຼັງ ເພາະວ່າລຸງຮູ້ເລີຍວ່າເງິນນີ້ແຕ່ລະເດືອນນີ້ມັນອອກໄປສ່ວນໃດໄປທາງໃດນີ້ ຫຼາຍທີ່ສຸດນີ້ກໍຄືຄ່າຫ້ອງນີ້ກໍໜັກໜາສາຫັດ ພີ່ນ້ອງເອີຍ. ເດືອນໜຶ່ງນີ້ກໍ ສົມມຸດວ່າເຮົາມາຢູ່ຊາບພີ້ເນາະ ຈັກ 20 ມື້ ຫຼືວ່າ 20 ວັນເນາະ 20 ຄືນ ຫຼືວ່າ 22 23 ຄືນຊະ 10 ຄືນນີ້ຕໍ່ 2 ລ້ານ ຫຼືວ່າຕໍ່ 2 ລ້ານກວ່າ ເອົາຕີຕ່ຳໆປະມານ 2 ລ້ານ 2 ເອົາ 10 ຄືນ. ບັດນີ້ 20 ຄືນ ມັນຕີຕົກຢູ່ປະມານຢູ່ 4 ລ້ານປາຍ 4 ລ້ານປາຍ. ບັດນີ້ຄ່າຢູ່ຄ່າກິນ ຄ່ານັ້ນຄ່ານີ້ ລວມໆໄປແລ້ວນະ ສະເພາະຄ່າຈ່າຍ ຄ່າຢູ່ຄ່າກິນ ຄ່າຫ້ອງຄ່າຫໍນີ້ ເດືອນໜຶ່ງ ຍັງລຸງເອີຍ ມັນຕົກຢູ່ເກືອບ 30 ລ້ານ. ໂດຍ ກຳລັງນີ້ແຫຼະ ວ່າພີ່ນ້ອງເພິ່ນວ່າເພິ່ນ ອີຫຍັງນະ ມີດ ອົດໄດ້ແລ້ວ ມີດຂ້ອຍຄັກໆ ຕົງນີ້ນະ ເອີ ເກັບໄວ້ກໍດີຄືກັນ. ອໍ ເວົ້າວ່າຊິມາຝາກຂ້ອຍ ຂ້ອຍບອກວ່າເກັບໄວ້ ເກັບໄວ້ກໍດີຄືກັນ ແຕ່ວ່າບໍ່ໄດ້ ເພິ່ນວ່າ. ເອົ້າເນາະ ບໍ່ບອກແຕ່ແລກ. ສະບາຍດີເດີພີ່ນ້ອງເດີ. ໂດຍ. ໂອ້ ມື້ແລກມື້ອັນນັ້ນເລີຍພີ່ນ້ອງເອີຍ ມາຢ້ຽມລຸງເຮີ. ຍັງບໍ່ໄດ້ມີຄົບຖ້ວນຫຍັງໃດ ບໍ່ໄດ້ມີຫຍັງໃດ ມີແຕ່ ໂດຍ ສ່ຳນີ້ແຫຼະ. ໃຊ້ສຸມໄຟໃສ່ໄດ້ຫຼືເປົ່າ? ເອົາໄຟໃສ່ໄດ້ເນາະ. ໂອ້ຍ ໃຊ້ຟືນບໍ່ເດ ເນາະພີ່ນ້ອງເອີຍ. ບໍ່ ບ້ານເຮືອນລຸງເຮີມັນບໍ່. ໂດຍ ນີ້ແຫຼະ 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 ມາ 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 ມາ. ເມຍໃຫ້ອັນ ເມຍມານຳບໍ່? ອັນໃດກໍ ເມຍໃຫ້ແຍງກັບໄອ້ນີ້ມານຳບໍ່? ບໍ່ ອັນນັ້ນຂອງເພິ່ນນັ້ນນະ. ໂດຍ ເອົາມາຫຍັງ ເມຍກໍໃຫ້ແຕ່ເຊືອກນັ້ນແຫຼະ. ເຊືອກມັດເຄື່ອງບໍ່? ບໍ່ ມາຜູກຄໍຕາຍ. ອ້າວ ເວົ້າຫຍອກບໍ່ໄດ້ຊື່ແຫຼະ. ໂດຍ ຄົມດີເດ້. ຄົມແລ້ວ ມີດແບບນີ້ຄົມເດ້ ນີ້ຂ້ອຍໃຊ້ນີ້ກໍຄົມ ຄົມ. ອັນຫຍັງນະ? ໂອ້ ຄ່າມະຂາມປຽກນີ້. ໂອ້ ມະຂາມປຽກກໍມີຢູ່ ແຕ່ວ່ານີ້ ໂດຍ ເອົາ ສະບາຍດີເດີເພິ່ນເອີ. ຮະ? ຕົ້ມບໍ່ນີ້? ໂດຍ ຂ້ອຍຕົ້ມນັ້ນ ຕົ້ມໜັງມັນກໍຕົ້ມບໍ່ແຕ່ເກົ່າ ຫຼືວ່າບໍ່ໄດ້ຕົ້ມບໍ່? ອັນເຮັດເລືອດບໍ່? ໂດຍ. ເອີ ກະຕົ້ມໄດ້ ຊ່ອຍງ່າຍ. ເອົາ ໂດຍ ສ່ວນເດີນີ້ເດີ ກະໂຕກ. ໂອ້ ກະໂຕກ ໂອ້ ພໍດີເລີຍ ຢາກໄດ້ຢູ່ນີ້ແຫຼະ ອັນນີ້ນີ້ ອັນມາໃສ່ນີ້ແຫຼະພີ່ນ້ອງເອີຍ. ເລືອດແປງ ປະກອບສ່ວນເຂົ້າເດີ. ເຂົ້າໜຽວບໍ່? ໂດຍ ໂອ້ ຄັກແລ້ວ ຄັກໆໆ ໂດຍ ຄັກແລ້ວ ຄັກແລ້ວ ໂອ້ຍ ມາເລື້ອຍໆເດີ ມາເລື້ອຍໆເດີ ແບບນີ້ເດີ. ເຈົ້າ ເຈົ້າ. ໂດຍ ນີ້ພີ່ນ້ອງເອີຍ ຕາມນີ້ແຫຼະ ມາຊົມແຊວແດ່ ມັນ ໂດຍ ອັນ ໂອ້ ຄັກໄດ໋ນີ້ພີ່ນ້ອງເອີຍ. ໂດຍ. ເບິ່ງກັນເດີ ລອງເບິ່ງກັນເດີ. ໂດຍ ລອງເບິ່ງໂລດ ລອງເບິ່ງໂລດ. ໃນເຮືອນໃນຊານກໍບໍ່ໄດ້ໃຕ້ໄຟຊ້ຳຫັ້ນ ບໍ່ໄລ່ເອີຍ. ມີໄຟຢູ່ບໍ່ລະ? ມີ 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 ພີ່ນ້ອງເອີຍ. ໂດຍ ມີແລ້ວໝາກຫຸ່ງນະ ຍັງເວົ້າຢູ່ ຄັນວ່າຢາກກິນຕຳຫຸ່ງໝາກຫຍັງນັ້ນ ມາ ຍັງ ນ້ອງນິວ ອັນມີຜູ້ແຊບຜູ້ສາວທາງນີ້ກໍເຊີນມາໂລດແລ້ວ ຕຳຫຸ່ງຢູ່ເຮືອນລຸງນີ້ແຫຼະ. ໂດຍ ໂດຍ. ໂດຍ. ຊິມີບໍ່ລຸງໜ້າຕາແບບເຮົາ? ໂອ້ ບໍ່ອຶດໄດ໋ນ້ອງເອີຍ ບໍ່ອຶດໄດ໋. ໂດຍ ບໍ່ແມ່ນເຮືອນຄົວເກົ່າເພິ່ນແຕ່ກີ້ພຸ້ນ. ຊື້ໄກ່ມາລ້ຽງຊະລຸງເອີຍ. ໂອ້ ຄັນລ້ຽງໄກ່ກະ ລ້ຽງກໍຕ້ອງລ້ຽງໄກ່ຕີເດ້ ມັນຈະເປັນ ມັກໄກ່ຕີບໍ່? ເອົາ ມັນຕ້ອງເປັນລາຄາແດ່. ເຈົ້າຕ້ອງໄດ້ເຮັດມັນໄດ້ບັດນີ້ໄດ໋. ຮະ? ມັນຢູ່ໃນໃດໝົດມື້ໝົດເວັນ ເນາະ ມັນບໍ່ໄດ້ໄປໃສເດ້ເນາະ. ອັນນີ້ກໍແມ່ນບໍ່ນີ້ເນາະ? ແມ່ນບໍ່ເລີຍ. ໃຫ້ລາຄາ 2 ລ້ານບໍ່? ໂດຍ. ເຮັດຫຍັງໄດ້ ເຮັດໄດ້ເບິດບໍ່? ເຮັດໄດ້ເບິດນະ ໄດ້ເບິດທຸກຢ່າງ. ໂອ້ ເລືອດມັນນີ້ແຫຼະ ບໍ່ໄດ້ມີຕູ້ເຢັນແຊ່ພີ່ນ້ອງເອີຍ. ເປີດຮ້ານຊະລຸງເອີຍ. ແຊ່ຫຍັງ? ແຊ່ເຢັນນະ. ບໍ່ແຊ່ກໍໄດ້ ບໍ່ແຊ່ໄດ້ເນາະ. ອັນນີ້ນີ້ເຮົາເອົາໄປຂົ້ວບໍ່ ຫຼືວ່າແນວໃດນ້ອງນິວ? ຂົ້ວເອົາເນາະ. ຂົ້ວເອົາ ຂົ້ວເອົາເນາະ. ແມ່ນ ໃສ່ເກືອນີ້ໄດ້ເນາະ ໃສ່ເປັນເກືອເປັນນົວນີ້ໄດ້ເນາະ. ໂດຍ ເກືອນີ້ບໍ່ໃສ່ກໍຢ່າເກືອ ໃສ່ແຕ່ເປັນນົວບໍ່? ໂດຍ. ເອົາເກືອນີ້ບໍ່ໃສ່ເນາະ. ມັນເຄັມໃນເລືອດເລີຍເດ້. ອໍ ໃສ່ມືໄດ້ໃດ໋. ໂດຍ ໂດຍ ໂດຍ. ໄດ້ຢູ່ລະວ່າ ລ້າງຢູ່ເດ້. ສະບາຍມາກ. ໄຫນ ເຕົານະບໍ່? ໂອ້ຍ ຍັງໃຊ້ໄໝ. ມັນຢາກມືດແດ່ທາງນັ້ນນະ ຂ້ອຍບໍ່ໄດ້ຕໍ່ໄຟອອກໄປ. ນີ້ແຫຼະ ນີ້ແຫຼະ. ໂດຍ ໂອ້ຍ ໝ່ອງຈອດລົດຈອດລາງມາໂລດ ສະບາຍ. ອ້າຍເພິ່ນເມືອເບິດແລ້ວບໍ່? ເອະ ອັນທີມງານບໍ່? ໂດຍ. ໂດຍ. ອັນລົດຈັກເຈົ້າຈອດໄວ້ໃສຊະລູກ? ຫຼັງບ້ານພີ້. ຫຼັງບ້ານ. ບໍ່ໄດ້ເຂົ້າໃນບໍ່? ບໍ່ ບໍ່ໄດ້ເອົາເຂົ້າໃນ ເພາະວ່າ ເບິ່ງໃນຄລິບກໍໄດ້ແລ້ວນີ້ຊະ. ໂດຍ ມາໂລດ ມາໂລດ ມາໂລດ. ຂ້ອຍຍິງສາຍແຕກແທ້ ຂ້ອຍບອກເລີຍ. ເອົາຍິງ ຍິງ. ຮະ? ເອົາຍິງ. ເອົ້າ ທະນູ. ທະນູ. ໜ້າ ໜ້າໄມ້ ໜ້າໄມ້ນີ້ແຫຼະ ໜ້າໄມ້ນີ້. ໃຜຊິຍິງປືນຍິງຜາບໍ່? ຊັ້ນວ່າແທ້ ບໍ່ໄດ້ເດ້ ຕົງນີ້ເວີຍ ຜິດກົດໝາຍເດ້ ຍິງປືນ ບໍ່ໄດ້ແລ້ວນະ. ເອົ້າ ກິນນ້ຳກັບລຸງເທີມພີ່ນ້ອງ. ໂດຍ ໂຈະໆກັນແດ່ ບໍ່ໄດ້ ຂ້ອຍນະ ປິດແດ່. ໂດຍ. ໄດ້ບໍ່ນ້ອງນິວ ໄດ້ບໍ່? ໂອ້ ຄັກຊ້ຳລຸງເອີຍ. ຄັກຢູ່ເນາະ. ມັນອີ່ຫຼີເປັດນີ້ນະ. ໂອ້ຍ ພີ່ນ້ອງເອີຍ ບໍ່ເປັນຫຍັງດອກ ກະຈັບນ້ຳຈັບໃນມັນເອົາຫັ້ນແຫຼະ ເຮັດໄດ້ຊັ້ນ. ໃຫ້ເຮົາກິນກໍໄດ້ນະລຸງເນາະ. ໂດຍ ໂດຍ ສອງຄົນ. ຮະ? ເຂົ້າເລັບຊ້ຳກິນ. ອ່ານ ເກືອບໄດ້ຫັ້ນເນາະ. ໂດຍ. ເກືອບອັນວ່າໄດ້ເລັບອັນໃສ່ອັນເລືອດແປງເປັດໄດ້ຫັ້ນນະ. ປາດໂທ້ ພີ່ນ້ອງເອີຍ ທາງພີ້ ພົດພາງໆນະບາດນີ້. ສັບຮຽບຮ້ອຍບໍ່? ສັບຮຽບຮ້ອຍແລ້ວ ບໍ່ໄດ້ເອີຍ ຂ້ອຍເຮັດຄັກໆເລີຍ. ມີແຕ່ວ່າຊິທາວນ້ຳມັນອອກ ໃຫ້ມັນນ້ຳໃສໆ. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະຄົວເປັດ ແລ້ວກະເລົ່າໃຫ້ພີ່ໃຫ້ນ້ອງຟັງນຳແດ່ ເລື່ອງບໍ່ໄດ້ເມືອບ້ານເມືອຊ່ອງນີ້ແຫຼະ ເຮັດແນວໃດມັນຂະມັງຄັງໜີບມາແຫຼະ ເງິນທອງມັນໜ້ອຍຫຼໍງໍປັ້ນລົງແຫຼະ. ເວົ້າບໍ່ ໂດຍ ໂດຍ ໂອເຄ ໂອເຄ ພາບໍ່ໄດ້ໄປຫາໝໍກ່ອນ. ເອົາ ສະບາຍດີເດີນ້ອງນິວເດີ. ໂດຍ ເອົາ ສະບາຍດີບໍ່ໄດ້ ໄປ ໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເບີ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໂດຍ.